ມື້ນີ້ຂໍໃຫ້ພວກເຮົາມາສຶກສາພະຄຳຂອງພະເຈົ້ານຳກັນ ພາຍໃຕ້ຫົວຂໍ້ພະຄຳພີທີ່ແທ້ຈິງ. ໂດຍຜ່ານຫົວຂໍ້ນີ້, ພວກເຮົາຈະມີເວລາທຳຄວາມເຂົ້າໃຈວ່າພະຄຳພີໜ້າເຊື່ອຖືຫຼາຍສ່ຳໃດ. ພວກເຮົາຈະມີເວລາຢືນຢັນວ່າພະຄຳພີພິຍານເຖິງສິ່ງທີ່ເປັນຄວາມຈິງ ແລະ ບອກພວກເຮົາເຖິງຂໍ້ເທັດຈິງທີ່ເປັນຄວາມຈິງ. ດາວເຄາະໂລກທີ່ພວກເຮົາອາໄສຢູ່ເປັນດາວເຄາະຂະໜາດນ້ອຍ, ເຊິ່ງມີເສັ້ນຜ່າສູນກາງພຽງແຕ່ 12,760 ກິໂລແມັດ. ຢູ່ເທິງດາວເຄາະນ້ອຍໆດວງນີ້ ມີປະຊາກອນອາໄສຢູ່ຮ່ວມກັນ 7,000 ລ້ານຄົນ. ເມື່ອຄິດເຖິງຜູ້ຄົນທັງຫຼາຍເຫຼົ່ານີ້, ຂ້າພະເຈົ້າໄດ້ຈິນຕະນາການວ່າຈະດີພຽງໃດຖ້າທຸກຄົນໄດ້ຮູ້ຈັກພະເຈົ້າ ແລະ ເຊື່ອໃນພະອົງຜູ້ຊົງສ້າງຈັກກະວານ. ໂລກນີ້ແມ່ນເມືອງລີ້ໄພບ່ອນທີ່ຄົນບາບທີ່ໄດ້ເຮັດບາບໃນສະຫວັນກຳລັງອາໄສຢູ່. ສະນັ້ນ, ຖ້າພວກເຮົາທຸກຄົນທີ່ເປັນຄົນບາບຮູ້ຈັກຄວາມຈິງນີ້ ແລະ ກັບໃຈຈາກບາບຂອງຕົນ ແລະ ຟື້ນຟູອານາຈັກສະຫວັນທີ່ສູນເສຍໄປ, ກໍຈະບໍ່ມີສິ່ງໃດໜ້າຊົມຊື່ນຍິນດີໄປຫຼາຍກວ່ານີ້. ແຕ່ໜ້າເສຍດາຍທີ່ຫຼາຍຄົນໄດ້ລົ້ມເຫຼວທີ່ຈະເຮັດເຊັ່ນນັ້ນ. ໜຶ່ງໃນເຫດຜົນທີ່ຍິ່ງໃຫຍ່ທີ່ສຸດທີ່ຜູ້ຄົນລົ້ມເຫຼວທີ່ຈະຮູ້ຈັກວ່າພວກເຂົາເປັນຄົນບາບ, ລົ້ມເຫຼວໃນການກັບໃຈປ່ຽນໃໝ່ ແລະ ຟື້ນຟູອານາຈັກສະຫວັນ ກໍຍ້ອນພວກເຂົາຄິດວ່າພະຄຳພີບໍ່ຖືກຕ້ອງຕາມຫຼັກວິທະຍາສາດ ແລະ ບໍ່ສົມເຫດສົມຜົນ. ດັ່ງນັ້ນ, ເມື່ອພວກເຮົາປະກາດ, ພວກເຮົາຈຶ່ງມັກພົບຄົນທີ່ຄິດແບບນັ້ນໄດ້ຢ່າງງ່າຍດາຍ. ຖ້າຢ່າງນັ້ນ, ພະຄຳພີແມ່ນບໍ່ຖືກຕ້ອງຕາມຫຼັກວິທະຍາສາດ ແລະ ບໍ່ສົມເຫດສົມຜົນບໍ? ບໍ່ແມ່ນແນ່ນອນ. ພະຄຳພີລ້ຳໜ້າເກີນກວ່າວິທະຍາສາດໄປຫຼາຍກວ່າ 1,000 ປີ ແລະ ກ່າວເຖິງໂລກທີ່ມີມິຕິສູງກວ່າ. ແມ່ນແຕ່ໃນຂະນະນີ້, ພະເຈົ້າກໍຊົງກຳລັງສຳແດງຄວາມຈິງທີ່ໜ້າອັດສະຈັນທີ່ນັກວິທະຍາສາດຍັງບໍ່ທັນໄດ້ຄົ້ນພົບ ໃຫ້ແກ່ຜູ້ຄົນໃນໂລກເຫັນຜ່ານທາງບັນທຶກໃນພະຄຳພີ. ດັ່ງນັ້ນ, ຂໍໃຫ້ເຮົາມາປຽບທຽບວິທະຍາສາດກັບພະຄຳພີ. ວິທະຍາສາດແມ່ນຂະບວນການທີ່ນັກວິທະຍາສາດຕັ້ງສົມມຸດຖານກ່ອນ ແລ້ວຈຶ່ງເຮັດການທົດລອງຫຼາຍຄັ້ງ. ຖ້າສົມມຸດຖານນັ້ນຖືກພິສູດວ່າເປັນຄວາມຈິງດ້ວຍຫຼັກຖານໃນທາງບວກ, ທິດສະດີນັ້ນກໍຈະຖືກຍອມຮັບຢ່າງກວ້າງຂວາງ ແລະ ຜູ້ຄົນເອີ້ນມັນວ່າວິທະຍາສາດ. ນັກວິທະຍາສາດນຳສະເໜີຜົນໄດ້ຮັບຂອງການທົດລອງຂອງຕົນໃນກອງປະຊຸມ ຫຼື ສົ່ງໃຫ້ແກ່ວາລະສານວິທະຍາສາດ. ນີ້ແມ່ນວິທີທີ່ສົມມຸດຖານຖືກສົ່ງຕໍ່ໃຫ້ແກ່ຜູ້ຄົນທົ່ວໄປ ແລະ ກາຍເປັນສາມັນສຳນຶກ. ເຊັ່ນດຽວກັນນີ້, ທິດສະດີທາງວິທະຍາສາດຕ້ອງຜ່ານລຳດັບຂັ້ນຕອນຕ່າງໆ ກ່ອນທີ່ຈະເປັນທີ່ຮູ້ຈັກຢ່າງກວ້າງຂວາງໃນທ່າມກາງຜູ້ຄົນ. ແລ້ວພະຄຳພີເດເປັນແນວໃດ? ພະຄຳພີໄດ້ບອກຄວາມຈິງມາຕັ້ງແຕ່ຕົ້ນແລ້ວ. ໃນພະຄຳພີໄດ້ອະທິບາຍເຖິງວັດທະຈັກຂອງນ້ຳ, ນັ້ນແມ່ນການໝູນວຽນຂອງນ້ຳ, ຝົນຕົກລົງມາຈາກທ້ອງຟ້າ. ນ້ຳຝົນໄດ້ລະເຫີຍເປັນອາຍຂຶ້ນສູ່ອາກາດ ແລະ ອາຍນ້ຳໄດ້ກາຍເປັນເມກ ແລ້ວຕົກລົງມາສູ່ຜູ້ຄົນອີກຄັ້ງ. ຜູ້ຄົນໄດ້ຄົ້ນພົບຫຼັກການນີ້ຜ່ານການທົດລອງຫຼາຍຄັ້ງ, ແຕ່ມັນໄດ້ຖືກບັນທຶກໄວ້ໃນພະຄຳພີເມື່ອຫຼາຍພັນປີກ່ອນແລ້ວ. ພະຄຳພີບໍ່ແມ່ນສົມມຸດຖານ, ແຕ່ເປັນຄວາມຈິງຕັ້ງແຕ່ເລີ່ມຕົ້ນ. ມັນບໍ່ໄດ້ອີງຕາມຜົນໄດ້ຮັບຂອງການທົດລອງ ຫຼື ການຄົ້ນຄວ້າຂອງມະນຸດ. ພະຄຳພີເປັນຄວາມຈິງໃນຕອນເລີ່ມຕົ້ນ, ມັນຍັງເປັນຄວາມຈິງໃນຕອນກາງ ແລະ ເປັນຄວາມຈິງໃນຕອນສຸດທ້າຍເຊັ່ນກັນ. ພະຄຳພີເປັນຄວາມຈິງຕັ້ງແຕ່ຕົ້ນຈົນເຖິງສຸດທ້າຍ ແລະ ຕະຫຼອດໄປເປັນນິດ. ກົງກັນຂ້າມ, ໃນວິທະຍາສາດ, ເຖິງແມ່ນວ່າຜູ້ຄົນຈະສ້າງທິດສະດີຂຶ້ນມາ, ແຕ່ໄດ້ເກີດຫຍັງຂຶ້ນກັບທິດສະດີນັ້ນເມື່ອເວລາຜ່ານໄປ, ເມື່ອສະໄໝປ່ຽນແປງ ແລະ ຜູ້ຄົນມີຄວາມຮູ້ຫຼາຍຂຶ້ນ, ທິດສະດີນັ້ນສາມາດປີ້ນກັບຫົວກັບຫາງ, ປີ້ນກັບດ້ານ ແລະ ພິກຈາກໜ້າມືເປັນຫຼັງມືໄດ້ສະເໝີ. ຍົກຕົວຢ່າງ, ຂໍໃຫ້ເຮົາມາພິຈາລະນາກ່ຽວກັບທິດສະດີໂລກເປັນສູນກາງ. ມີຊ່ວງເວລາໜຶ່ງທີ່ຜູ້ຄົນມີຄວາມຮູ້ທາງວິທະຍາສາດວ່າ ໂລກເປັນສູນກາງຂອງຈັກກະວານ ແລະ ດວງອາທິດ, ດວງຈັນ ແລະ ດາວເຄາະຕ່າງໆໃນລະບົບສຸລິຍະ ເຊັ່ນ ດາວສຸກ, ດາວພຸດ, ດາວພະຫັດ ແລະ ດາວອັງຄານ ລ້ວນແຕ່ໂຄຈອນອ້ອມໂລກ. ເລື່ອງນີ້ໄດ້ເປັນຄວາມຮູ້ທາງວິທະຍາສາດທີ່ໂດດເດັ່ນ, ແຕ່ໄດ້ເກີດຫຍັງຂຶ້ນກັບມັນເມື່ອເວລາຜ່ານໄປ? ຜູ້ຄົນໄດ້ຮູ້ວ່າທິດສະດີນີ້ແມ່ນຜິດ. ທິດສະດີດວງອາທິດເປັນສູນກາງແມ່ນຖືກຕ້ອງ, ດັ່ງເຊັ່ນນີ້, ທິດສະດີຂອງມະນຸດສາມາດຖືກປ່ຽນແປງໄດ້ຢ່າງງ່າຍດາຍ. ແຕ່ພະຄຳຂອງພະເຈົ້າທີ່ໄດ້ຊົງກ່າວໄວ້ເມື່ອຫຼາຍພັນປີກ່ອນເດເປັນແນວໃດ? ທ່ານເຄີຍເຫັນພະຄຳເຫຼົ່ານັ້ນປ່ຽນແປງໃນພາຍຫຼັງບໍ່? ພະຄຳຂອງພະເຈົ້າທີ່ພະອົງໄດ້ຊົງກ່າວໄວ້ຄັ້ງໜຶ່ງນັ້ນບໍ່ມີປ່ຽນແປງ, ແຕ່ມີຄວາມຕໍ່ເນື່ອງ. ພວກມັນຄົງຢູ່ຕະຫຼອດໄປ. ບໍ່ມີບັນທຶກໃດໆໃນພະຄຳພີທີ່ວ່າພະເຈົ້າຊົງແກ້ໄຂບາງພະຄຳ, ເພາະໄດ້ຮັບການພິສູດແລ້ວວ່າຜິດໂດຍການທົດລອງ. ເຖິງຢ່າງໃດກໍຕາມ, ຄົນສ່ວນໃຫຍ່ໃນໂລກເຊື່ອຄຳເວົ້າຂອງນັກວິທະຍາສາດຫຼາຍກວ່າພະຄຳຂອງພະເຈົ້າ. ນັ້ນແມ່ນໜ້າເສົ້າໃຈຫຼາຍ. ພະເຈົ້າໄດ້ຊົງບອກຄວາມຈິງມາຕັ້ງແຕ່ຕົ້ນ, ແລ້ວຍັງຊົງບອກຄວາມຈິງຢູ່ໃນປັດຈຸບັນ ແລະ ຈະຊົງດຳລົງຢູ່ໃນຄວາມຈິງຕະຫຼອດໄປເປັນນິດ. ດັ່ງນັ້ນ, ພວກເຮົາຈຶ່ງສາມາດເວົ້າຢ່າງງ່າຍດາຍວ່າ ພະເຈົ້າເອງຊົງເປັນຄວາມຈິງ. ດັ່ງນັ້ນ, ມື້ນີ້ຂໍໃຫ້ພວກເຮົາມາກວດສອບເບິ່ງວ່າ ພະຄຳພີບໍ່ຖືກຕ້ອງຕາມຫຼັກວິທະຍາສາດ, ບໍ່ເປັນຄວາມຈິງ ແລະ ບໍ່ສົມເຫດສົມຜົນຫຼືບໍ່? ຂ້າພະເຈົ້າຮູ້ສຶກວ່າວິທີທີ່ດີທີ່ສຸດທີ່ຈະຢືນຢັນທຸກສິ່ງແມ່ນການກວດສອບໂດຍຜ່ານພະຄຳພີ. ຂໍໃຫ້ພວກເຮົາໄປເບິ່ງໃນໂຢບບົດທີ 26 ໂດຍໃຊ້ເວລາປັດຈຸບັນນີ້ເປັນຈຸດເລີ່ມຕົ້ນ, ປຶ້ມໂຢບໄດ້ຖືກບັນທຶກຂຶ້ນເມື່ອ 3500 ປີກ່ອນ. ພະເຈົ້າໄດ້ຜືທ້ອງຟ້າອອກສູ່ທາງທິດເໜືອ ແລະ ໂລກເດເປັນແນວໃດ? ແລະ ແຂວນແຜ່ນດິນໂລກໄວ້ໃນທີ່ວ່າງເປົ່າ. ນັ້ນໝາຍເຖິງໃນຈັກກະວານ. ພະຄຳພີກ່າວວ່າພະເຈົ້າຊົງແຂວນແຜ່ນດິນໂລກໄວ້ໃນທີ່ວ່າງເປົ່າ. ຄຳວ່າພະເຈົ້າຊົງແຂວນແຜ່ນດິນໂລກໄວ້ໃນທີ່ວ່າງເປົ່າ ບໍ່ສາມາດຮູ້ຈັກໄດ້ດ້ວຍຄວາມຮູ້ທາງວິທະຍາສາດຂອງຄົນທີ່ມີຊີວິດຢູ່ເມື່ອ 3500 ປີກ່ອນ. ຈົນກວ່າໄອແຊັກ ນິວຕັນ ໄດ້ຄົ້ນພົບກົດເກນແຫ່ງດຶງດູດ, ບໍ່ມີໃຜສາມາດເຂົ້າໃຈເຖິງພະຄຳຂອງພະເຈົ້າໃນຂໍ້ທີ 7 ໄດ້. ປັດຈຸບັນນີ້ ພວກເຮົາຮູ້ຈັກໄອແຊັກ ນິວຕັນ ເປັນຢ່າງດີ. ຈົນກວ່ານິວຕັນໄດ້ຄົ້ນພົບກົດເກນແຫ່ງດຶງດູດ, ບໍ່ມີໃຜສາມາດອະທິບາຍທາງວິທະຍາສາດກ່ຽວກັບຄວາມຈິງທີ່ວ່າດາວເຄາະຕ່າງໆກຳລັງລອຍຢູ່ໃນອະວະກາດດ້ວຍແຮງດຶງດູດບາງຢ່າງທີ່ດຶງດູດເຊິ່ງກັນແລະກັນ. ນິວຕັນໄດ້ຄົ້ນພົບກົດເກນແຫ່ງດຶງດູດພຽງແຕ່ເມື່ອປະມານ 400 ປີກ່ອນ, ແຕ່ພະເຈົ້າຂອງພວກເຮົາໄດ້ຊົງບັນທຶກຄວາມຈິງນີ້ໄວ້ຫຼາຍກວ່າ 3000 ປີກ່ອນ ຫຼື ປະມານ 3500 ປີກ່ອນ ໂດຍຜ່ານໂຢບ. ໃນໂຢບບົດທີ 26 ຂໍ້ທີ 7 ພະເຈົ້າໄດ້ຊົງກ່າວວ່າ ພະເຈົ້າໄດ້ຜືທ້ອງຟ້າອອກສູ່ທາງທິດເໜືອ ແລະ ພະອົງໄດ້ຊົງເຮັດຫຍັງ? ແຂວນແຜ່ນດິນໂລກໄວ້ໃນທີ່ວ່າງເປົ່າ. ດ້ວຍຄວາມຮູ້ໃນສະໄໝນັ້ນ ຈຶ່ງບໍ່ມີທາງທີ່ຈະເຂົ້າໃຈພະຄຳເຫຼົ່ານີ້ຂອງພະເຈົ້າໄດ້. ບໍ່ມີໃຜສາມາດເຂົ້າໃຈໄດ້. ມີບັນທຶກໄວ້ວ່າພະເຈົ້າຜູ້ຊົງເປັນເຈົ້າຂອງພະຄຳທີ່ລ້ຳໜ້າເກີນກວ່າວິທະຍາສາດຫຼາຍກວ່າ 3500 ປີ ໄດ້ຊົງແຂວນແຜ່ນດິນໂລກໄວ້ໃນທີ່ວ່າງເປົ່າ. ຄວາມຈິງທີ່ວ່າໂລກລອຍຢູ່ໃນອະວະກາດນັ້ນປາກົດຢູ່ໃນບັນທຶກເມື່ອ 3000 ປີກ່ອນ. ແຕ່ໃນຄວາມເປັນຈິງແລ້ວ, ພະເຈົ້າໄດ້ຊົງແຂວນແຜ່ນດິນໂລກໄວ້ຕັ້ງແຕ່ພະອົງໄດ້ຊົງສ້າງສະຫວັນ ແລະ ແຜ່ນດິນໂລກ, ບໍ່ແມ່ນບໍ? ພະເຈົ້າຜູ້ຊົງສ້າງສະຫວັນ ແລະ ແຜ່ນດິນໂລກ ຊົງຮູ້ຈັກທຸກສິ່ງ, ກ່ອນພະອົງໄດ້ຊົງໃຫ້ບັນດາຜູ້ປະກາດພະຄຳບັນທຶກພະຄຳພີເປັນພາສາຂອງມະນຸດ ເພື່ອສົ່ງຕໍ່ແກ່ຄົນຮຸ່ນຫຼັງ, ພະອົງໄດ້ຊົງຮູ້ຈັກທຸກສິ່ງຢູ່ແລ້ວ, ແຕ່ເພື່ອຄວາມພົ້ນຂອງພວກເຮົາ, ພະເຈົ້າຈຶ່ງຊົງບັນທຶກສິ່ງທີ່ພະອົງຊົງຮູ້ ແລະ ໄດ້ຊົງກະທຳສຳເລັດແລ້ວ. ພະເຈົ້າໄດ້ຊົງເຮັດວຽກເພື່ອຄວາມພົ້ນຂອງພວກເຮົາມາເປັນເວລາດົນນານແລ້ວ. ຢ່າງໃດກໍຕາມ, ວິທະຍາສາດໄດ້ພົບຄວາມຈິງທີ່ວ່າໂລກລອຍຢູ່ໃນອະວະກາດພຽງແຕ່ເມື່ອ 200-300 ປີກ່ອນເທົ່ານັ້ນ. ຄວາມຮູ້ທາງວິທະຍາສາດຂອງມະນຸດແມ່ນສັ້ນຫຼາຍ. ຢ່າງໃດກໍຕາມ, ຜູ້ຄົນໄດ້ເວົ້າຢ່າງໂງ່ງ່າວວ່າ ພະຄຳພີບໍ່ເປັນໄປຕາມຫຼັກວິທະຍາສາດ ຫຼື ບໍ່ສົມເຫດສົມຜົນ. ທຸກຄັ້ງທີ່ຂ້າພະເຈົ້າໄດ້ຍິນຄຳເວົ້າເຊັ່ນນັ້ນ, ຂ້າພະເຈົ້າຮູ້ສຶກເສົ້າໃຈຫຼາຍ. ບໍ່ໝົດພຽງເທົ່ານັ້ນ, ຂໍໃຫ້ພວກເຮົາໄປອ່ານໃນໂຢບບົດທີ 36 ຂໍ້ທີ 24. ພະອົງເປັນທີ່ຍົກຍໍເລື້ອຍໆໃນສິ່ງທີ່ຊົງກະທຳ, ເຈົ້າກໍເຊັ່ນກັນຕ້ອງຍົກຍໍສັນລະເສີນພະເຈົ້າ. ທຸກໆຄົນຕ່າງກໍໄດ້ເຫັນສິ່ງທີ່ພະອົງກະທຳ, ແຕ່ພວກເຮົາເບິ່ງເຫັນພຽງຢູ່ໄກໆເທົ່ານັ້ນ. ໝູ່ເຮົາຮູ້ບໍ່ໄດ້ຄວາມຍິ່ງໃຫຍ່ຂອງພະອົງທັງໝົດ ຫຼື ນັບຈຳນວນປີທັງຫຼາຍຂອງພະອົງໄດ້. ແມ່ນພະເຈົ້າທີ່ເອົານ້ຳຈາກແຜ່ນດິນໂລກເຮົາ ແລະ ປ່ຽນໃຫ້ເປັນເມັດຝົນຕົກລົງມາຍັງໂລກ. ພະອົງທຳໃຫ້ຝົນຕົກຈາກກ້ອນເມກທັງຫຼາຍເປັນສາຍຝົນຫຼັ່ງລິນລົງມາສຳລັບມະນຸດ. ໃນຂໍ້ພະຄຳນີ້, ພະເຈົ້າຊົງກຳລັງກ່າວເຖິງການໝູນວຽນຂອງນ້ຳ. ມີບັນທຶກໄວ້ວ່າແມ່ນພະເຈົ້າທີ່ເອົານ້ຳຈາກແຜ່ນດິນໂລກເຮົາ. ນ້ຳຈະປ່ຽນເປັນຫຍັງເມື່ອມັນລະເຫີຍ? ນ້ຳທີ່ຢູ່ໃນແມ່ນ້ຳ, ທະເລ ແລະ ທຸກບ່ອນອ້ອມຮອບພວກເຮົາໄດ້ກາຍເປັນອາຍນ້ຳ ແລະ ພະຄຳພີອະທິບາຍວ່າແມ່ນພະເຈົ້າທີ່ເອົານ້ຳຈາກແຜ່ນດິນໂລກເຮົາ. ດັ່ງທີ່ບັນທຶກໄວ້ວ່າ ແລະ ປ່ຽນໃຫ້ເປັນເມັດຝົນຕົກລົງມາຍັງໂລກ. ພະອົງທຳໃຫ້ຝົນຕົກຈາກກ້ອນເມກທັງຫຼາຍເປັນສາຍຝົນຫຼັ່ງລິນລົງມາສຳລັບມະນຸດ. ນ້ຳຈະກາຍເປັນລະອອງນ້ຳນ້ອຍໆ ຫຼື ຜະລຶກນ້ຳແຂງໃນອາກາດ ແລ້ວຈັບຕົວກັນເປັນກ້ອນເມກ ແລະ ໃນອຸນຫະພູມທີ່ເໝາະສົມ ພວກມັນຈະຕົກລົງມາສູ່ມະນຸດຊາດ ແລະ ພື້ນດິນ. ເວົ້າອີກຢ່າງໜຶ່ງກໍຄື ນ້ຳຢູ່ເທິງໜ້າໂລກຈະລະເຫີຍຂຶ້ນສູ່ທ້ອງຟ້າ ແລະ ຈັບຕົວກັນ ແລ້ວຕົກລົງມາສູ່ມະນຸດຊາດ ແລະ ພື້ນດິນ. ນີ້ແມ່ນການໝູນວຽນຂອງນ້ຳ. ພະເຈົ້າໄດ້ຊົງອະທິບາຍກ່ຽວກັບການໝູນວຽນຂອງນ້ຳນີ້ໂດຍຜ່ານໂຢບເມື່ອ 3500 ປີກ່ອນ. ຢ່າງໃດກໍຕາມ, ໃນສະຕະວັດທີ 16 ແລະ 17 ນັກວິທະຍາສາດໄດ້ເລີ່ມພິສູດການໝູນວຽນຂອງນ້ຳ. ໃນສະຕະວັດທີ 16 ແລະ 17 ນັກວິທະຍາສາດຊາວຝຣັ່ງຊື່ວ່າ ເພີລິອຸດ ແລະ ມາລີອອດ ໄດ້ວັດແທກປະລິມານນ້ຳຝົນ ແລະ ປະລິມານນ້ຳໃນອ່າງແມ່ນ້ຳເຊນ, ແລ້ວພວກເຂົາໄດ້ນຳສະເໜີການສຶກສາຂອງພວກເຂົາຕໍ່ວົງການວິຊາການ. ນັບຕັ້ງແຕ່ເວລານັ້ນມາ, ຜູ້ຄົນຈຶ່ງໄດ້ເຂົ້າໃຈວ່າຝົນຕົກໄດ້ແນວໃດ ແລະ ມັນໝູນວຽນແນວໃດ. ນ້ຳຢູ່ເທິງໜ້າໂລກ, ເຊິ່ງຢູ່ເທິງພື້ນດິນ ແລະ ຢູ່ໃນແມ່ນ້ຳ, ທະເລ ແລະ ມະຫາສະໝຸດໄດ້ກາຍເປັນອາຍນ້ຳ. ແລ້ວອາຍນ້ຳກໍຈັບຕົວກັນເປັນກ້ອນເມກໃນອາກາດ ແລະ ເມື່ອເຖິງອຸນຫະພູມທີ່ເໝາະສົມກໍຈະຕົກລົງມາສູ່ຜູ້ຄົນອີກຄັ້ງໃນຮູບແບບຂອງຝົນ. 기후 변화에 의해서 다시 사람들에게 쏟아지는 비가 되고 있구나. ພຽງແຕ່ເມື່ອສະຕະວັດທີ 16 ແລະ 17 ເປັນຕົ້ນມາ ທີ່ມະນຸດຊາດໄດ້ເຂົ້າໃຈກ່ຽວກັບການໝູນວຽນຂອງນ້ຳ, ເຊິ່ງເປັນເຫດຜົນທີ່ເຮັດໃຫ້ຝົນຕົກ ແລະ ວິທີທີ່ນ້ຳລະເຫີຍເປັນອາຍແລ້ວລອຍຂຶ້ນສູ່ອາກາດ. ຄວາມຈິງນີ້ໄດ້ຖືກພິສູດໂດຍວິທະຍາສາດພຽງແຕ່ເມື່ອ 400 ປີກ່ອນເທົ່ານັ້ນ. 이런 정도밖에는 되지 않습니다. ແຕ່ພະເຈົ້າໄດ້ຊົງບັນທຶກສິ່ງທັງໝົດເຫຼົ່ານີ້ເມື່ອໃດ? ພະອົງໄດ້ຊົງໃຫ້ໂຢບບັນທຶກກ່ຽວກັບການໝູນວຽນຂອງນ້ຳເມື່ອ 3500 ປີກ່ອນ. ພຽງແຕ່ຜູ້ທີ່ບໍ່ຮູ້ກ່ຽວກັບພະຄຳພີເທົ່ານັ້ນທີ່ເວົ້າວ່າ ພະຄຳພີບໍ່ຖືກຕ້ອງຕາມຫຼັກວິທະຍາສາດ ແລະ ບໍ່ສົມເຫດສົມຜົນ ຫຼື ເວົ້າວ່າພະຄຳພີບັນຈຸສິ່ງທີ່ມາຈາກຈິນຕະນາການທີ່ບໍ່ໄດ້ຢູ່ເທິງພື້ນຖານຂອງຄວາມຈິງ. 그런 어떤 그 내용을 담고 있다. ພວກເຂົາດູໝິ່ນພະຄຳພີໂດຍບໍ່ຄິດ. ແມ່ນພວກເຂົາເອງທີ່ເວົ້າເຖິງສິ່ງທີ່ບໍ່ໄດ້ຢູ່ເທິງພື້ນຖານຂອງຄວາມຈິງ. ພຽງແຕ່ຄວາມຈິງສອງຢ່າງທີ່ໄດ້ກ່າວມາຂ້າງຕົ້ນນັ້ນຄື ໂລກລອຍຢູ່ໃນອາວະກາດ ແລະ ການໝູນວຽນຂອງນ້ຳ ກໍພຽງພໍທີ່ຈະພິສູດວ່າພະຄຳພີເປັນຄວາມຈິງ. ກ່ອນທີ່ນິວຕັນຈະລາຍງານຕໍ່ວົງການວິຊາການວ່າ ແຜ່ນດິນໂລກລອຍຢູ່ໃນທີ່ວ່າງເປົ່າຍ້ອນແຮງດຶງດູດ, ຜູ້ຄົນບໍ່ເຄີຍຈິນຕະນາການອອກວ່າແຜ່ນດິນໂລກລອຍຢູ່ໃນທີ່ວ່າງເປົ່າ. 이 지구가 평평한 땅인데 아주 ຊາວອິນເດຍບູຮານໄດ້ຄິດວ່າໂລກເປັນແຜ່ນພຽງ ແລະ ມີເຕົ່າຍັກຊ່ວຍຄ້ຳຊູໂລກເອົາໄວ້. 이렇게 이제 지금 생각들을 하고 있었다고 합니다. ຜູ້ຄົນໄດ້ຄິດຢ່າງຄຸມເຄືອເຊັ່ນນັ້ນກ່ຽວກັບໂລກ. ແລະ ນັ້ນແມ່ນຫຼັງຈາກຍຸກຟື້ນຟູສິລະປະວັດທະນະທຳ ທີ່ຜູ້ຄົນໄດ້ເລີ່ມຕື່ນຂຶ້ນເທື່ອລະຄົນ ຈາກຄວາມບໍ່ຮູ້ທີ່ມືດມົວ ຄວບຄູ່ໄປກັບການພັດທະນາຂອງວິທະຍາສາດ. 깨어나기 시작했습니다. ນັກວິທະຍາສາດຫຼາຍຄົນໄດ້ເລີ່ມມີຄວາມສົນໃຈກ່ຽວກັບຊີວິດປະຈຳວັນຂອງພວກເຂົາ. 관심을 갖기 시작했습니다. ຝົນຕົກໄດ້ແນວໃດ? ປະລິມານນ້ຳຝົນຢ່າງມະຫາສານນີ້ຖືກເກັບໄວ້ຢູ່ໃສແລ້ວຈຶ່ງຕົກລົງມາເຊັ່ນນີ້? ເມື່ອຜູ້ຄົນມີຄຳຖາມແບບນີ້, ວິທະຍາສາດຈຶ່ງໄດ້ເລີ່ມພັດທະນາຂຶ້ນເພື່ອໃຫ້ຄຳຕອບແກ່ພວກເຂົາ. ນັ້ນເປັນເວລາພຽງ 400 ປີເທົ່ານັ້ນທີ່ມະນຸດຊາດມີຄວາມຮູ້ທາງວິທະຍາສາດກ່ຽວກັບລະບົບອັດຕະໂນມັດທີ່ພະເຈົ້າຊົງສ້າງຂຶ້ນ. ພະເຈົ້າໄດ້ຊົງບັນທຶກຄວາມຈິງທາງວິທະຍາສາດແລ້ວວ່າ ພະອົງໄດ້ຊົງເອົານ້ຳຂຶ້ນໄປໃນອາກາດ ແລະ ເຮັດໃຫ້ມັນຕົກລົງມາສູ່ພື້ນດິນໃນອຸນຫະພູມທີ່ເໝາະສົມ. ເມື່ອ 3500 ປີກ່ອນ, ພະເຈົ້າໄດ້ຊົງສະແດງໃຫ້ມະນຸດເຫັນແລ້ວວ່າ ພະອົງໄດ້ຊົງດຳເນີນການລະບົບເຫຼົ່ານີ້ທັງໝົດ. ບໍ່ວ່າວິທະຍາສາດຈະກ້າວໜ້າຫຼາຍສ່ຳໃດ, ມັນກໍບໍ່ສາມາດລ້ຳໜ້າເກີນກວ່າພະຄຳພີໄດ້. ພະຄຳພີລ້ຳໜ້າເກີນກວ່າວິທະຍາສາດໄປຫຼາຍພັນປີຢູ່ສະເໝີ. ພະເຈົ້າໄດ້ຊົງທຳນາຍເຖິງສິ່ງທີ່ຈະເກີດຂຶ້ນໃນໂລກນີ້. ພະອົງໄດ້ຊົງທຳນາຍລ່ວງໜ້າກ່ຽວກັບສິ່ງທີ່ຈະເກີດຂຶ້ນໃນອະນາຄົດ. ເຖິງແມ່ນວ່າຜູ້ຄົນທີ່ດຳເນີນຊີວິດຢູ່ໃນສະໄໝນັ້ນບໍ່ສາມາດເຂົ້າໃຈພະຄຳຂອງພະເຈົ້າໄດ້ກໍຕາມ, ແຕ່ຜູ້ຄົນໃນສະໄໝຕໍ່ມາໄດ້ເຂົ້າໃຈພະຄຳຂອງພະເຈົ້າໃນພາຍຫຼັງ ແລະ ພວກເຂົາໄດ້ເວົ້າວ່າ ທຸກໆພະຄຳຂອງພະເຈົ້າແມ່ນຖືກຕ້ອງ ແລະ ເປັນຄວາມຈິງ. 하나님의 말씀 하나하나가 전부 하나도 버릴 말씀이 없고 ບໍ່ມີພະຄຳໃດຂອງພະເຈົ້າທີ່ບໍ່ສຳຄັນ. ພະຄຳຂອງພະເຈົ້າເປັນຄວາມຈິງສະເໝີ ແລະ ກ່າວເຖິງສິ່ງທີ່ຈະສຳເລັດເປັນຈິງຢ່າງແນ່ນອນ. ພວກເຂົາຈຶ່ງໄດ້ຮູ້ວ່າພະຄຳພີເປັນຄວາມຈິງໃນພາຍຫຼັງ. 이렇게 이제 뒤늦게서야 그렇게 안다는 것입니다. ໃນພະຄຳພີບໍ່ໄດ້ມີພຽງແຕ່ຄວາມຈິງທາງວິທະຍາສາດ, ແຕ່ຍັງມີຄວາມຈິງທາງປະຫວັດສາດຫຼາຍຢ່າງອີກດ້ວຍ. 미리 앞서서 이 모든 ພະເຈົ້າໄດ້ຊົງບັນທຶກສິ່ງຕ່າງໆທີ່ຈະເກີດຂຶ້ນໃນປະຫວັດສາດໂລກໄວ້ໃນພະຄຳພີ. ຂໍໃຫ້ພວກເຮົາໄປອ່ານໃນເອສະລາບົດທີ 1 ຂໍ້ທີ 1 ນຳກັນ. 1절의 말씀 같이 ໄດ້ກ່າວວ່າ ໃນປີທຳອິດທີ່ກະສັດໄຊຣັສແຫ່ງເປີເຊຍຂຶ້ນເປັນຈັກກະພັດ, ພະຜູ້ເປັນເຈົ້າໄດ້ເຮັດໃຫ້ຖ້ອຍຄຳທີ່ພະອົງກ່າວຜ່ານທາງຜູ້ປະກາດພະຄຳເຢເຣມີຢາກາຍເປັນຈິງ. ພະອົງໄດ້ດົນໃຈກະສັດໄຊຣັສໃຫ້ອອກຄຳສັ່ງ ແລະ ຂຽນຂໍ້ຄຳສັ່ງນັ້ນສົ່ງອອກໄປ ແລະ ໃຫ້ອ່ານດັງໆຕາມທຸກບ່ອນທົ່ວຈັກກະພົບຂອງເພິ່ນ ໂດຍມີຂໍ້ຄວາມດັ່ງນີ້. ຕໍ່ໄປນີ້ແມ່ນຄຳສັ່ງຂອງກະສັດໄຊຣັສ ຈັກກະພັດແຫ່ງເປີເຊຍ. ພະຜູ້ເປັນເຈົ້າ, ພະເຈົ້າແຫ່ງສະຫວັນຊັ້ນຟ້າ, ໄດ້ໃຫ້ຂ້າພະເຈົ້າປົກຄອງທົ່ວທັງໂລກນີ້ ແລະ ໃຫ້ຂ້າພະເຈົ້າຮັບຜິດຊອບສ້າງວິຫານຫຼັງໜຶ່ງຂຶ້ນໃຫ້ພະອົງທີ່ກຸງເຢຣູຊາເລັມໃນຢູດາ. ຂໍໃຫ້ພະເຈົ້າສະຖິດຢູ່ນຳພວກທ່ານຜູ້ທີ່ເປັນປະຊາຊົນຂອງພະອົງ. ດັ່ງທີ່ພວກເຮົາໄດ້ສຶກສາກ່ຽວກັບເປີເຊຍຜ່ານປຶ້ມດານີເອນ, ອານາຈັກເປີເຊຍແມ່ນອານາຈັກທີ່ປະຊາຊົນນະມັດສະການພະຕາເວັນມິທລາ. ກ່ອນໜ້ານີ້, ພວກເຂົາໄດ້ເຊື່ອໃນສາສະໜາໂຊໂຣອັສເທີ. 그 앞서서는 ແຕ່ໃນຂໍ້ພະຄຳນີ້ ກະສັດແຫ່ງເປີເຊຍ ຜູ້ທີ່ບໍ່ມີຫຍັງກ່ຽວຂ້ອງກັບພະເຈົ້າຂອງຊາດອິດສະຣາເອນ ໄດ້ອອກຄຳສັ່ງໃຫ້ສັນລະເສີນພະເຈົ້າພະເຢໂຮວາ. ແມ່ນຫຍັງທີ່ເຮັດໃຫ້ເພິ່ນເຮັດເຊັ່ນນັ້ນ? ນັ້ນແມ່ນໃນປີ 536 ກ່ອນ ຄ.ສ. ທີ່ກະສັດໄຊຣັສແຫ່ງເປີເຊຍໄດ້ອອກຄຳສັ່ງໃຫ້ສ້າງພະວິຫານສຳລັບພະເຈົ້າແຫ່ງສະຫວັນຊັ້ນຟ້າ. ເມື່ອ 2500 ປີກ່ອນ, ເປັນຫຍັງໄຊຣັສກະສັດແຫ່ງເປີເຊຍທີ່ບໍ່ເຊື່ອໃນພະເຈົ້າຈຶ່ງໄດ້ອອກຄຳສັ່ງຂອງກະສັດໃຫ້ສ້າງພະວິຫານໃຫ້ພະເຈົ້າທີ່ກຸງເຢຣູຊາເລັມໃນຢູດາ? ຂໍໃຫ້ພວກເຮົາມາສືບຕໍ່ໃນຂໍ້ທີ 3. ຂໍໃຫ້ພະເຈົ້າສະຖິດຢູ່ນຳພວກທ່ານຜູ້ທີ່ເປັນປະຊາຊົນຂອງພະອົງ. ພວກທ່ານຈະຕ້ອງໄປທີ່ກຸງເຢຣູຊາເລັມ ແລະ ສ້າງຂຶ້ນໃໝ່ພະວິຫານຂອງພະຜູ້ເປັນເຈົ້າ, ພະເຈົ້າຂອງຊາດອິດສະຣາເອນ, ຄືພະເຈົ້າອົງທີ່ຄົນນະມັດສະການໃນກຸງເຢຣູຊາເລັມ. ໄຊຣັສໄດ້ອອກຄຳສັ່ງໃຫ້ສ້າງພະວິຫານຂອງພະເຈົ້າ ແລະ ໄດ້ສະໜັບສະໜູນຊາວອິດສະຣາເອນດ້ວຍວັດສະດຸຫຼາຍຢ່າງສຳລັບການສ້າງພະວິຫານ. ເພິ່ນຍັງໄດ້ປົດປ່ອຍຊາວອິດສະຣາເອນທີ່ຖືກຈັບໄປເປັນສະເລີຍຢູ່ໃນບາບີໂລນດ້ວຍ, ເພື່ອໃຫ້ພວກເຂົາສາມາດກັບຄືນປະເທດຂອງຕົນ ແລະ ສ້າງພະວິຫານໃຫ້ພະເຈົ້າ. ນີ້ແມ່ນເລື່ອງທີ່ໜ້າປະຫຼາດໃຈບໍ່ແມ່ນບໍ? ເມື່ອຄິດກ່ຽວກັບເລື່ອງນີ້, ໃນທຸກຍຸກສະໄໝ, ຖ້າປະເທດໜຶ່ງຍຶດຄອງປະເທດອື່ນໄດ້, ປະຊາຊົນທີ່ຖືກຍຶດຄອງນັ້ນຈະຕ້ອງກາຍເປັນທາດ ແລະ ຮັບໃຊ້ສັດຕູຂອງພວກເຂົາ. ນັ້ນແມ່ນຂັ້ນຕອນປົກກະຕິທົ່ວໄປ, ໂດຍສະເພາະໃນສະໄໝບູຮານ. ເມື່ອໄຊຣັສຍຶດຄອງບາບີໂລນ, ຊາວອິດສະຣາເອນໄດ້ອາໄສຢູ່ທີ່ນັ້ນ ໂດຍຖືກຊາວບາບີໂລນຈັບໄປເປັນສະເລີຍ. ເນື່ອງຈາກຊາວອິດສະຣາເອນໄດ້ຕົກເປັນທາດຮັບໃຊ້ຊາວບາບີໂລນ, ພວກເຂົາຈຶ່ງຕ້ອງກາຍເປັນທາດຮັບໃຊ້ຊາວເປີເຊຍເຊັ່ນກັນ, ເພາະວ່າບາບີໂລນຖືກເປີເຊຍຍຶດຄອງ. ເປັນທີ່ແນ່ນອນວ່າພວກເຂົາຕ້ອງເປັນທາດຮັບໃຊ້ຊາວເປີເຊຍ. ສິ່ງທີ່ໜ້າປະຫຼາດໃຈໃນທີ່ນີ້ແມ່ນສິ່ງທີ່ໄຊຣັສໄດ້ເຮັດ. ໄຊຣັສບໍ່ໄດ້ກະທຳເໝືອນດັ່ງຜູ້ຍຶດຄອງສ່ວນໃຫຍ່ ແລະ ໄດ້ປົດປ່ອຍຊາວອິດສະຣາເອນທັງໝົດ. ແມ່ນແຕ່ນັກປະຫວັດສາດກໍໄດ້ກ່າວວ່າເລື່ອງນີ້ແມ່ນໜ້າປະຫຼາດໃຈຫຼາຍ. ເວົ້າອີກຢ່າງໜຶ່ງກໍຄື ກະສັດໄຊຣັສແຫ່ງເປີເຊຍບໍ່ໄດ້ຮັບບົດບາດເປັນຜູ້ຍຶດຄອງຊາວອິດສະຣາເອນ, ແຕ່ໄດ້ເຮັດວຽກເປັນຜູ້ປົດປ່ອຍຊາວອິດສະຣາເອນອອກຈາກການກົດຂີ່ຂົ່ມເຫງຂອງບາບີໂລນ. ເພິ່ນໄດ້ປົດປ່ອຍຊາວອິດສະຣາເອນອອກຈາກຂໍ້ຜູກມັດຂອງການເປັນທາດ. ໂດຍປົກກະຕິແລ້ວ, ຈັກກະພັດທີ່ປົກຄອງເໜືອອານາຈັກຕ່າງໆ ຈະຈັບປະຊາຊົນທີ່ໄດ້ຍຶດຄອງນັ້ນໄປເປັນທາດ ແລະ ບັງຄັບໃຫ້ພວກເຂົາເຮັດວຽກໜັກເພື່ອປະເທດຂອງຕົນ. ນີ້ແມ່ນສິ່ງທີ່ເກີດຂຶ້ນປົກກະຕິ. ແຕ່ກະສັດໄຊຣັສແຫ່ງເປີເຊຍບໍ່ໄດ້ຈັບຊາວອິດສະຣາເອນທີ່ເປັນປະຊາຊົນຂອງອານາຈັກທີ່ເພິ່ນໄດ້ຍຶດຄອງນັ້ນມາເປັນທາດ, ແຕ່ໄດ້ປົດປ່ອຍຊາວອິດສະຣາເອນ ເພື່ອໃຫ້ພວກເຂົາສາມາດສ້າງພະວິຫານໃຫ້ພະເຈົ້າ ແລະ ນະມັດສະການພະເຈົ້າ. ຖ້າກະສັດໄຊຣັສແຫ່ງເປີເຊຍເຊື່ອໃນພະເຈົ້າພະເຢໂຮວາ, ເພິ່ນກໍຈະສາມາດປົດປ່ອຍຊາວອິດສະຣາເອນໄດ້ຍ້ອນການເຊື່ອໃນພະເຈົ້າອົງດຽວກັນ. ແຕ່ອານາຈັກເມເດຍເປີເຊຍທີ່ເພິ່ນປົກຄອງໃນເວລານັ້ນ ມີປະເພນີການນະມັດສະການພະຕາເວັນໃນຮູບແບບຂອງສາສະໜາໂຊໂຣອາສເທີ ຫຼື ສາສະໜາມິທຣາ. ອານາຈັກທີ່ເຊື່ອໃນສາສະໜາອື່ນບໍ່ໄດ້ຈັບປະຊາຊົນທີ່ເຊື່ອໃນພະເຈົ້າພະເຢໂຮວາໄປເປັນທາດ, ແຕ່ໄດ້ປົດປ່ອຍພວກເຂົາ. ນັ້ນແມ່ນອັດສະຈັນຫຼາຍບໍ່ແມ່ນບໍ? ເວລານີ້ ຂໍໃຫ້ພວກເຮົາມາຊອກຫາເຫດຜົນວ່າເປັນຫຍັງໄຊຣັສຈຶ່ງເຮັດເຊັ່ນນັ້ນ ໂດຍຜ່ານເອຊາຍາບົດທີ 45 ຂໍ້ທີ 1. ພະຜູ້ເປັນເຈົ້າໄດ້ເລືອກໄຊຣັສໃຫ້ເປັນກະສັດ. ພະອົງໄດ້ຕັ້ງເພິ່ນໃຫ້ມີໄຊເໜືອບັນດາຊົນຊາດ. ພະອົງສົ່ງເພິ່ນມາເພື່ອຖອດຕຳແໜ່ງກະສັດຈາກອຳນາດທີ່ເຂົາມີສຳລັບການປົກຄອງນັ້ນ. ພະຜູ້ເປັນເຈົ້າຈະໄຂປະຕູເມືອງໃຫ້ເພິ່ນ. ພະອົງໄດ້ກ່າວຈາຕໍ່ເຈົ້າໄຊຣັສດັ່ງນີ້: ເຮົາເອງຈະຕຽມທາງເດີນໃຫ້ເຈົ້າໄດ້ ໂດຍເຮັດໃຫ້ພູ ແລະ ເນີນພູຮາບພຽງກັນໄວ້. ເຮົາຈະພັງປະຕູທອງສຳລິດໃຫ້ມຸ່ນທະລາຍ, ທັງທ່ອນເຫຼັກໄຫຼປະຕູເມືອງໃຫ້ຫັກໝົດສິ້ນ. ເຮົາຈະມອບຂຸມຊັບຈາກທີ່ມືດລັບລີ້ທັງຫຼາຍໃຫ້ເຈົ້າເປັນຜູ້ຄຸ້ມຄອງຊັບສົມບັດເຫຼົ່ານັ້ນ, ແລ້ວເຈົ້າກໍຈະຮູ້ວ່າເຮົາຄືພະຜູ້ເປັນເຈົ້າເດີ້. ພະເຈົ້າຊາດອິດສະຣາເອນໄດ້ເອີ້ນເອົາເຈົ້າ, ເຮົາຈຶ່ງເອີ້ນເຈົ້າຕາມຊື່, ໃຫ້ຊ່ວຍອິດສະຣາເອນຜູ້ຮັບໃຊ້ເຮົາ, ຄືຊ່ວຍເຫຼືອປະຊາຊົນທີ່ເຮົາໄດ້ເລືອກເອົານັ້ນ. ເຮົາໄດ້ໃຫ້ເຈົ້າມີກຽດສັກສີອັນໃຫຍ່ຫຼວງ, ເຖິງວ່າເຈົ້າບໍ່ຮູ້ຈັກເຮົາເລີຍກໍຕາມຊ່າງ. ເຮົາຄືພະຜູ້ເປັນເຈົ້າ, ບໍ່ມີພະເຈົ້າອົງອື່ນໃດ. ເຈົ້າບໍ່ຮູ້ເຮົາ, ແຕ່ເຮົາກໍຈະໃຫ້ກຳລັງແກ່ເຈົ້າ. ເຮົາເຮັດສິ່ງນີ້ກໍເພື່ອວ່າທຸກໆຄົນຈາກສົ້ນໜຶ່ງຫາອີກສົ້ນໜຶ່ງຂອງແຜ່ນດິນໂລກ ຈະໄດ້ຮູ້ຈັກວ່າເຮົາແມ່ນພະຜູ້ເປັນເຈົ້າໃດ ແລະ ຮູ້ວ່າໃນໂລກນີ້ບໍ່ມີພະເຈົ້າອົງອື່ນອີກ. ເຮົາເນລະມິດສ້າງຄວາມສະຫວ່າງຂຶ້ນມາ, ຄວາມມືດເຮົາກໍເນລະມິດສ້າງຂຶ້ນດ້ວຍ. ເຮົານຳພອນ ແລະ ຄວາມພິນາດມາຄືກັນ. ເຮົາຄືພະຜູ້ເປັນເຈົ້າເຮັດທຸກສິ່ງເຫຼົ່ານີ້. ຄຳທຳນາຍໃນເອຊາຍາບົດທີ 45 ໄດ້ຖືກບັນທຶກປະມານ 170 ປີ ກ່ອນທີ່ໄຊຣັສຈະປົດປ່ອຍຊາວອິດສະຣາເອນ. ໄດ້ທຳນາຍໄວ້ວ່າ ໄຊຣັສຈະເປັນກະສັດເໜືອກະສັດທັງຫຼາຍ ແລະ ປາບປາມຫຼາຍຊົນຊາດທັງຫຼາຍຢູ່ຕໍ່ໜ້າເພິ່ນ. ໂດຍຜ່ານຄຳທຳນາຍໃນເອຊາຍາ, ພະເຈົ້າໄດ້ຊົງກ່າວວ່າ ພະອົງເອີ້ນເພິ່ນຕາມຊື່ ແລະ ໄດ້ໃຫ້ເພິ່ນມີກຽດສັກສີອັນໃຫຍ່ຫຼວງ. ໄຊຣັສຄິດວ່າພໍ່ແມ່ຂອງເພິ່ນຕັ້ງຊື່ໃຫ້ເພິ່ນ, ແຕ່ຫຼັງຈາກທີ່ໄດ້ອ່ານຄຳທຳນາຍໃນເອຊາຍາ, ເພິ່ນຈຶ່ງຕົກໃຈຫຼາຍທີ່ຮູ້ວ່າພະເຈົ້າໄດ້ຊົງຕັ້ງແມ່ນແຕ່ຊື່ ແລະ ໄດ້ໃຫ້ເພິ່ນມີກຽດສັກສີອັນໃຫຍ່ຫຼວງ. 170 ປີກ່ອນທີ່ໄຊຣັສຈະປົດປ່ອຍຊາວອິດສະຣາເອນ, ທຸກສິ່ງທີ່ເພິ່ນຈະເຮັດໃນອະນາຄົດໄດ້ຖືກບັນທຶກໄວ້ໃນປຶ້ມເຫຼັ້ມໜຶ່ງຢ່າງລະອຽດ. ຖ້າພວກທ່ານເປັນໄຊຣັສ, ພວກທ່ານຈະຮູ້ສຶກແນວໃດ? ກະສັດໄຊຣັສຮູ້ສຶກຕົກໃຈຫຼາຍທີ່ໄດ້ເຫັນຄຳທຳນາຍໃນເອຊາຍາ, ເພາະມັນໄດ້ບອກທຸກສິ່ງກ່ຽວກັບເພິ່ນໄວ້ກ່ອນລ່ວງໜ້າເຖິງ 170 ປີ. ຫຼັງຈາກນັ້ນ, ເພິ່ນກໍໄດ້ຮັບຮູ້ເຖິງຄວາມຍິ່ງໃຫຍ່ຂອງພະເຈົ້າ ແລະ ກ່າວວ່າ, ພະເຢໂຮວາພະເຈົ້າແຫ່ງສະຫວັນຊັ້ນຟ້າຊົງເປັນພະເຈົ້າອົງແທ້ຈິງ. ພະອົງຊົງເປັນພະເຈົ້າແຫ່ງພະທັງປວງ. ນັ້ນເປັນສິ່ງທີ່ໜ້າອັດສະຈັນຢ່າງແທ້ຈິງສຳລັບເພິ່ນ, ເພາະບໍ່ມີພະເຈົ້າອົງອື່ນໃດໃນປະຫວັດສາດສາມາດເຮັດເຊັ່ນນັ້ນໄດ້. ນີ້ແມ່ນເຫດຜົນທີ່ໄຊຣັສກ່າວວ່າ, ພວກທ່ານຈະຕ້ອງໄປທີ່ກຸງເຢຣູຊາເລັມ ແລະ ສ້າງຂຶ້ນໃໝ່ພະວິຫານຂອງພະເຈົ້າ. ຄຳທຳນາຍຂອງພະເຈົ້າທີ່ວ່າ ໄຊຣັສຈະສ້າງພະວິຫານຂອງເຮົາ ໄດ້ຖືກບັນທຶກໄວ້ໃນເອຊາຍາບົດທີ 45 ຂໍ້ທີ 12 ຫາ 13. ຂໍໃຫ້ພວກເຮົາມາພິຈາລະນາຂໍ້ພະຄຳເຫຼົ່ານີ້ເຊັ່ນກັນ. ກ່ອນອື່ນ, ຂໍໃຫ້ພວກເຮົາມາອ່ານຂໍ້ທີ 11 ກ່ອນວ່າ ເປັນຫຍັງໄຊຣັສຈຶ່ງປ່ອຍໃຫ້ຊາວອິດສະຣາເອນກັບໄປຍັງບ້ານເກີດຂອງຕົນ ແລະ ສັ່ງໃຫ້ພວກເຂົາສ້າງພະວິຫານສຳລັບພະເຈົ້າ. ພະເຈົ້າອົງຊົງບໍລິສຸດຂອງຊາດອິດສະຣາເອນ ແມ່ນຜູ້ທີ່ຈັດຕຽມຮູບຮ່າງຂອງອະນາຄົດກ່າວວ່າ, ເຈົ້າບໍ່ມີສິດສອບຖາມເຖິງລູກໆຂອງເຮົາ ຫຼື ບອກເຮົາວ່າຄວນຈະເຮັດແນວໃດເດ. ແມ່ນເຮົາທີ່ໄດ້ເນລະມິດສ້າງໂລກນີ້ຂຶ້ນມາ, ໄດ້ສ້າງມະນຸດທຸກຄົນໃຫ້ອາໄສຢູ່ໃນທີ່ນັ້ນ. ເຮົາໄດ້ກາງທ້ອງຟ້າດ້ວຍລິດອຳນາດຂອງເຮົາ, ຄວບຄຸມຕາເວັນເດືອນ ແລະ ດາວດ້ວຍ. ເຮົາເອງໄດ້ປຸກປັ່ນໄຊຣັສໃຫ້ດຳເນີນການເພື່ອສຳເລັດເປົ້າໝາຍ ແລະ ຈັດໃຫ້ຖືກຕ້ອງ. ເຮົາຈະເຮັດທາງທຸກເສັ້ນທີ່ລາວເດີນໄປໃຫ້ຊື່, ສ້າງກຸງເຢຣູຊາເລັມຂຶ້ນໃໝ່ຄືເມືອງຂອງເຮົາ ແລະ ຈະປ່ອຍຄົນຂອງເຮົາທີ່ຖືກຈັບໃຫ້ເປັນແນວໃດ, ເສລີ, ບໍ່ມີໃຜຈ້າງໃຫ້ເຮັດ ຫຼື ຈອບອອຍລາວດ້ວຍ. ໄຊຣັສຮູ້ສຶກປະຫຼາດໃຈຢ່າງແທ້ຈິງທີ່ໄດ້ເຫັນຄຳທຳນາຍກ່າວວ່າ ເພິ່ນຈະປ່ອຍຄົນຂອງພະເຈົ້າທີ່ຖືກຈັບໃຫ້ເປັນເສລີ. ຖ້ານັກປະຫວັດສາດໄດ້ສຶກສາພະຄຳພີຫຼາຍຂຶ້ນອີກໜ້ອຍໜຶ່ງ ແລະ ຮູ້ຄວາມຈິງ, ພວກເຂົາກໍຈະເຂົ້າໃຈວ່າໄຊຣັສໄດ້ປ່ຽນໃຈ, ເພາະເພິ່ນໄດ້ເຫັນຄຳທຳນາຍກ່ຽວກັບຕົວເອງໃນປຶ້ມເອຊາຍາທີ່ຖືກບັນທຶກໄວ້ເມື່ອ 170 ປີກ່ອນ. ແຕ່ເນື່ອງຈາກພວກເຂົາບໍ່ຮູ້ຈັກເລື່ອງນີ້ ແລະ ພຽງແຕ່ເບິ່ງໄຊຣັສຈາກມຸມມອງຂອງຈັກກະພັດ ຫຼື ຜູ້ຍຶດຄອງດ້ວຍແນວຄວາມຄິດທົ່ວໄປ, ພວກເຂົາຈຶ່ງບໍ່ສາມາດເຂົ້າໃຈໄດ້. ເປັນຫຍັງໄຊຣັສຈຶ່ງບໍ່ຈັບປະຊາຊົນທີ່ຖືກຍຶດຄອງໄດ້ໄປເປັນຊະເລີຍ, ແຕ່ໄດ້ປົດປ່ອຍພວກເຂົາເຖິງແມ່ນວ່າເພິ່ນບໍ່ໄດ້ເປັນກະສັດຂອງອິດສະຣາເອນກໍຕາມ? ຖ້າເພິ່ນເປັນກະສັດຂອງອິດສະຣາເອນ, ເພິ່ນອາດຈະເຮັດສົງຄາມເພື່ອປົດປ່ອຍປະຊາຊົນຂອງເພິ່ນຈາກການຕົກເປັນທາດ. ແຕ່ເພິ່ນບໍ່ແມ່ນກະສັດຂອງອິດສະຣາເອນ. ເພິ່ນເປັນກະສັດຂອງອານາຈັກເປີເຊຍ. ດັ່ງນັ້ນຈຶ່ງເປັນເລື່ອງທີ່ໜ້າເຫຼືອເຊື່ອທີ່ເພິ່ນບໍ່ໄດ້ຈັບຊາວອິດສະຣາເອນໄປເປັນທາດ, ແຕ່ໄດ້ປົດປ່ອຍພວກເຂົາ. ຢ່າງໃດກໍຕາມ, ມີເຫດຜົນທີ່ໄຊຣັສໄດ້ປົດປ່ອຍຊາວອິດສະຣາເອນ. ນັ້ນກໍຍ້ອນຄຳທຳນາຍທີ່ຜູ້ປະກາດພະຄຳເອຊາຍາໄດ້ບັນທຶກໄວ້ເມື່ອ 170 ປີກ່ອນທີ່ເພິ່ນຈະປົດປ່ອຍຊາວອິດສະຣາເອນ. ເພິ່ນຈະສ້າງກຸງເຢຣູຊາເລັມຂຶ້ນໃໝ່ຄືເມືອງຂອງເຮົາ ແລະ ຈະປ່ອຍຄົນຂອງເຮົາທີ່ຖືກຈັບໃຫ້ເປັນເສລີ, ບໍ່ມີໃຜຈ້າງໃຫ້ເຮັດ ຫຼື ຈອບອອຍລາວດ້ວຍ. ເມື່ອໄຊຣັສໄດ້ເຫັນຄຳທຳນາຍນີ້, ສິ່ງຕ່າງໆທີ່ໄດ້ບັນທຶກໄວ້ໃນເອສຣາບົດທີ 1 ຂໍ້ທີ 1 ກໍໄດ້ເລີ່ມເກີດຂຶ້ນ. ໂດຍຜ່ານສິ່ງທັງໝົດນີ້, ພວກເຮົາກໍສາມາດເຂົ້າໃຈໄດ້ຢ່າງຖ່ອງແທ້ວ່າ ພະເຈົ້າຊົງຄວບຄຸມປະຫວັດສາດຂອງມະນຸດ ແລະ ລ້ຳໜ້າເກີນກວ່າວິທະຍາສາດດ້ວຍເຊັ່ນກັນ. ທຸກໆສິ່ງຖືກຈັດການ ແລະ ດຳເນີນການໂດຍພະເຈົ້າແຫ່ງສະຫວັນຊັ້ນຟ້າ. ບໍ່ພຽງແຕ່ໃນກໍລະນີຂອງກະສັດໄຊຣັສເທົ່ານັ້ນທີ່ພິສູດວ່າພະຄຳພີເປັນຄວາມຈິງໃນດ້ານປະຫວັດສາດ. ເວລານີ້, ໂດຍຜ່ານຄຳທຳນາຍໃນປຶ້ມດານີເອນ, ຂໍໃຫ້ພວກເຮົາມາຢືນຢັນອີກເທື່ອໜຶ່ງວ່າພະເຈົ້າຊົງນຳພາສະໄໝ ແລະ ປະຫວັດສາດ. ຂໍໃຫ້ພວກເຮົາມາພິຈາລະນາໃນດານີເອນບົດທີ 8 ຂໍ້ທີ 19. ໂດຍຜ່ານດານີເອນບົດທີ 2, ພະເຈົ້າໄດ້ຊົງໃຫ້ດານີເອນອະທິບາຍກ່ຽວກັບອານາຈັກຕ່າງໆທີ່ຈະປາກົດຂຶ້ນໃນອະນາຄົດອັນໃກ້ນີ້ ແລະ ໃນທີ່ສຸດພະອົງໄດ້ຊົງທຳນາຍວ່າອົງກອນທາງສາສະໜາໜຶ່ງທີ່ຕໍ່ຕ້ານພະເຈົ້າຈະປາກົດອອກມາຈາກອານາຈັກໂລມ. 로마 제국에서 이제 일어날 것도 예언하셨고 또 예시해 주신 바가 계십니다. ຂໍໃຫ້ພວກເຮົາມາເບິ່ງໃນດານີເອນບົດທີ 8 ຂໍ້ທີ 19. ແລະ ກ່າວວ່າ, ເຮົາພວມສະແດງຜົນແຫ່ງຄວາມໂກດຮ້າຍຂອງພະເຈົ້າໃຫ້ເຈົ້າເຫັນວ່າເປັນຢ່າງໃດ. ນິມິດນັ້ນແມ່ນກ່ຽວກັບເລື່ອງເວລາແຫ່ງການສິ້ນສຸດ. ສ່ວນແກະທີ່ມີສອງເຂົາເຊິ່ງເຈົ້າເຫັນນັ້ນ ໝາຍເຖິງອານາຈັກເມເດຍ ແລະ ເປີເຊຍ. ເມື່ອດານີເອນໄດ້ເຫັນນິມິດນີ້, ນັ້ນແມ່ນສະໄໝຂອງອານາຈັກບາບິໂລນ. ອານາຈັກບາບິໂລນຍັງດຳລົງຢູ່ ແລະ ບໍ່ທັນລົ້ມສະຫຼາຍເທື່ອ. ສິ່ງທີ່ພະເຈົ້າໄດ້ຊົງບອກໃຫ້ດານີເອນຮູ້ໂດຍຜ່ານທູດສະຫວັນ ແມ່ນຢູ່ໃນຂໍ້ທີ 20, ສ່ວນແກະທີ່ມີສອງເຂົາເຊິ່ງເຈົ້າເຫັນນັ້ນ ໝາຍເຖິງອານາຈັກເມເດຍ ແລະ ເປີເຊຍ. ນັ້ນແມ່ນກ່ອນທີ່ອານາຈັກເມເດຍເປີເຊຍຈະຍຶດຄອງບາບິໂລນ. ຂໍ້ທີ 21. ສ່ວນແບ້ນັ້ນໝາຍເຖິງປະເທດໃດ? ອານາຈັກກະລີກ. ເມື່ອພວກເຮົາເວົ້າເຖິງປະເທດກະເລັກ, ພວກເຮົາຈະນຶກເຖິງກະສັດທີ່ມີຊື່ສຽງຄົນໜຶ່ງຄືອາເລັກຊານເດີມະຫາລາດ. ລາວເປັນທີ່ຮູ້ຈັກກັນດີໃນປະຫວັດສາດໂລກ. ສ່ວນແບ້ນັ້ນໝາຍເຖິງອານາຈັກກະລີກ ແລະ ເຂົາສຳຄັນຢູ່ລະຫວ່າງຕາຂອງມັນນັ້ນ ໝາຍເຖິງກະສັດຄົນທຳອິດ. ເຂົາທີ່ປົ່ງອອກມາແທນເຂົາທຳອິດທີ່ຫັກອອກນັ້ນ ໝາຍເຖິງອານາຈັກທັງສີ່ທີ່ຈະເກີດຂຶ້ນຈາກຊົນຊາດນັ້ນ, ແຕ່ຈະບໍ່ເຂັ້ມແຂງດັ່ງອານາຈັກທຳອິດ. ເມື່ອພວກເຮົາໄດ້ສຶກສາຄຳທຳນາຍໃນດານີເອນບົດທີ 2 ແລະ ບົດທີ 7, ພວກເຮົາຈະສາມາດຈື່ຈຳຕອນນັ້ນໄດ້. ແກະທີ່ມີສອງເຂົາທີ່ຈະປາກົດຢູ່ໃນຊ່ວງທ້າຍຂອງປະຫວັດສາດບາບິໂລນນັ້ນໝາຍເຖິງຫຍັງ? ນັ້ນໝາຍເຖິງອານາຈັກເມເດຍ ແລະ ເປີເຊຍ. ໂດຍຜ່ານດານີເອນບົດທີ 7 ພວກເຮົາໄດ້ຮຽນຮູ້ແລ້ວວ່າອານາຈັກເປີເຊຍໄດ້ຖືກຄວາມເປັນໜຶ່ງດຽວ ແລະ ໂຄ່ນລົ້ມອານາຈັກບາບິໂລນ ແລ້ວຂະຫຍາຍອານາຈັກຂອງຕົນອອກ. ໃນດານີເອນບົດທີ 8 ມັນຖືກສັນຍາລັກເປັນແກະ ແລະ ໄດ້ທຳນາຍວ່າອານາຈັກເມເດຍ ແລະ ເປີເຊຍຈະປາກົດຂຶ້ນ. ຂໍໃຫ້ພວກເຮົາມາສືບຕໍ່ອ່ານໃນຂໍ້ທີ 21. ສ່ວນແບ້ນັ້ນໝາຍເຖິງອານາຈັກກະລີກ, ນັ້ນໝາຍເຖິງອາເລັກຊານເດີມະຫາລາດ ຈະປາກົດອອກມາຈາກປະເທດກະເລັກ. ແລະ ເຂົາສຳຄັນ, ເຂົາສຳຄັນຫຼາຍ, ຢູ່ລະຫວ່າງຕາຂອງມັນນັ້ນ ໝາຍເຖິງກະສັດຄົນທຳອິດ. ລາວແມ່ນອາເລັກຊານເດີມະຫາລາດ. ອາເລັກຊານເດີມະຫາລາດໄດ້ເລີ່ມຕົ້ນການເດີນທາງສຳຫຼວດໂລກຕອນອາຍຸ 25 ປີ ແລະ ລາວໄດ້ຍຶດຄອງຫຼາຍປະເທດດ້ວຍການສູ້ຮົບໃນໄລຍະເວລາສັ້ນໆພຽງ 8 ປີ ຈົນກະທັ່ງລາວອາຍຸໄດ້ 33 ປີ. ຫຼັງຈາກນັ້ນ, ລາວໄດ້ສ້າງອານາຈັກທີ່ຍິ່ງໃຫຍ່, ເຊິ່ງແຜ່ຂະຫຍາຍອອກໄປຕັ້ງແຕ່ມາເກໂດເນຍຈົນເຖິງອິນເດຍ. ຢ່າງໃດກໍຕາມ, ເຖິງແມ່ນວ່າລາວຈະມີອຳນາດຫຼາຍ, ແຕ່ກໍໄດ້ເສຍຊີວິດໃນບໍ່ດົນຫຼັງຈາກທີ່ໄດ້ຍຶດຄອງດິນແດນອັນກວ້າງໃຫຍ່ໄພສານໄດ້. ຫຼັງຈາກຄວາມຕາຍຂອງລາວ, ອານາຈັກກໍໄດ້ຖືກແບ່ງແຍກ. ມັນໄດ້ຖືກແບ່ງອອກເປັນຈັກອານາຈັກ. ດິນແດນອັນກວ້າງໃຫຍ່ໄພສານຖືກແບ່ງອອກເປັນສີ່ອານາຈັກ ໂດຍນາຍພົນທັງສີ່ຄົນຂອງອາເລັກຊານເດີ ທີ່ມີຊື່ວ່າຄາຊານເດີ, ຊີເລວຄູສ, ລີຊີມາຄູສ ແລະ ພຸດໂທເລມີ. ພະຄຳພີອະທິບາຍມັນວ່າ ເຂົາທີ່ປົ່ງອອກມາແທນເຂົາທຳອິດ. ດານີເອນໄດ້ອາໄສຢູ່ໃນສະໄໝຂອງອານາຈັກບາບິໂລນ. ໃນຂະນະທີ່ລາວອາໄສຢູ່ໃນສະໄໝຂອງອານາຈັກບາບິໂລນນັ້ນ, ລາວຮູ້ໄດ້ແນວໃດວ່າອານາຈັກກະເລັກທີ່ຈະເກີດຂຶ້ນໃນອະນາຄົດຈະຖືກແບ່ງອອກເປັນສີ່ ຫ້າ ຫຼື 10 ອານາຈັກ? ເນື່ອງຈາກທຸກສິ່ງຖືກສ້າງຂຶ້ນຕາມພະປະສົງຂອງພະເຈົ້າຜູ້ຊົງນຳພາແຕ່ລະສະໄໝ ແລະ ປະຫວັດສາດ, ຄຳທຳນາຍເຫຼົ່ານີ້ໄດ້ສຳເລັດເປັນຈິງຢ່າງທ່ຽງກົງໃນປະຫວັດສາດ. ເນື່ອງຈາກທຸກສິ່ງແມ່ນຢູ່ໃນພະປະສົງຂອງພະເຈົ້າ, ຈຶ່ງສາມາດຖືກທຳນາຍໄດ້ວ່າອານາຈັກທີ່ຊື່ວ່າກະເລັກຈະປາກົດຂຶ້ນ. ຊື່ກະເລັກໄດ້ຖືກກ່າວອອກມາໃນສະໄໝຂອງອານາຈັກບາບິໂລນ ເມື່ອດານີເອນຍັງມີຊີວິດຢູ່. ພວກທ່ານຄິດແນວໃດ? ພະຄຳພີບໍ່ຖືກຕ້ອງຕາມຫຼັກວິທະຍາສາດບໍ? ເລື່ອງນີ້ບໍ່ກົງກັບປະຫວັດສາດບໍ? ພະຄຳພີສະແດງໃຫ້ພວກເຮົາເຫັນຢ່າງຊັດເຈນເຖິງຄຳທຳນາຍທີ່ບໍ່ມີໃຜແມ່ນແຕ່ຄົນດຽວສາມາດຄາດເດົາ ຫຼື ທຳນາຍໄດ້. ນີ້ແມ່ນພະຄຳຂອງໃຜ? ນັ້ນກໍເພາະວ່າພະຄຳພີເປັນພະຄຳຂອງພະເຈົ້າ. ພະເຈົ້າຊົງລ້ຳໜ້າກ່ອນຫຼັກການທາງວິທະຍາສາດທັງໝົດ ແລະ ພະອົງໄດ້ຊົງເປີດເຜີຍຄຳທຳນາຍທີ່ສຳຄັນທີ່ສຸດໃຫ້ພວກເຮົາຮູ້. ພວກເຮົາສາມາດເຂົ້າໃຈຢ່າງຖ່ອງແທ້ໄດ້ວ່າປະຫວັດສາດໄດ້ດຳເນີນໄປ ແລະ ທຸກສະໄໝໄດ້ຖືກຈັດການດ້ວຍມືຂອງພະເຈົ້າ ໂດຍຜ່ານຄຳທຳນາຍໃນດານີເອນບົດທີ 8, ເອຊາຍາບົດທີ 45 ແລະ ເອສຣາບົດທີ 1. ດັ່ງນັ້ນ, ດຽວນີ້ພວກເຮົາຈຶ່ງອົດບໍ່ໄດ້ທີ່ຈະຄິດເຖິງອານາຈັກສະຫວັນ ບ່ອນທີ່ພວກເຮົາຈະໄປໃນອະນາຄົດ. ວິທະຍາສາດ, ປະຫວັດສາດ ແລະ ທຸກສິ່ງລ້ວນແຕ່ໄດ້ສຳເລັດຕາມພະປະສົງຂອງພະເຈົ້າ. ພະເຈົ້າໄດ້ຊົງເຮັດໃຫ້ພວກເຮົາຮູ້ຈັກຄວາມຈິງທາງວິທະຍາສາດ ຫຼື ປະຫວັດສາດລ່ວງໜ້າດ້ວຍຄວາມແນ່ນອນທີ່ບໍ່ມີຂໍ້ຜິດພາດ. ໃນທ່າມກາງສິ່ງເຫຼົ່ານັ້ນ, ພວກເຮົາສາມາດເວົ້າໄດ້ວ່າຈຸດສຳຄັນຂອງຄຳທຳນາຍແມ່ນດານີເອນບົດທີ 7. ເຂົານ້ອຍໆໄດ້ປົ່ງຂຶ້ນມາ ແລະ ລົກສາມເຂົາອອກ. ນັ້ນແມ່ນວຽກງານທີ່ໜ້າອັດສະຈັນຂອງພະເຈົ້າຢ່າງແທ້ຈິງ. ຂ້າພະເຈົ້າບໍ່ຈຳເປັນຕ້ອງເວົ້າຄືນອີກ, ເພາະພວກທ່ານທຸກຄົນໄດ້ສຶກສາເລື່ອງນີ້ແລ້ວ. ເມື່ອຄິດກ່ຽວກັບເລື່ອງນີ້, ພວກເຂົາຈະສາມາດເວົ້າໄດ້ຢ່າງໃດວ່າບໍ່ມີພະເຈົ້າ ແລະ ພວກເຂົາຈະສາມາດເວົ້າໄດ້ແນວໃດວ່າບໍ່ມີອານາຈັກສະຫວັນ? ພະເຈົ້າຊົງດຳລົງຢູ່ຢ່າງແທ້ຈິງໂດຍບໍ່ຕ້ອງສົງໄສ. ຖ້າບໍ່ມີພະເຈົ້າ, ໃຜຈະສາມາດນຳພາແຕ່ລະສະໄໝ ແລະ ປະຫວັດສາດ ໂດຍກ້າວຂ້າມການຮຽນຮູ້ ແລະ ວິທະຍາສາດທັງໝົດຂອງມະນຸດຊາດໄດ້? ໃຜຈະສາມາດມີລິດອຳນາດທີ່ຍິ່ງໃຫຍ່ແບບນີ້ ເພື່ອປົກຄອງເໜືອທຸກສິ່ງໄດ້? ນອກຈາກພະເຈົ້າ, ໃຜຈະສາມາດເຮັດວຽກງານທີ່ຍິ່ງໃຫຍ່ນີ້ໄດ້? ພະອົງຊົງມີລິດອຳນາດຍິ່ງໃຫຍ່. ນີ້ແມ່ນວຽກງານທີ່ໜ້າອັດສະຈັນຂອງພະເຈົ້າຂອງພວກເຮົາຢ່າງແທ້ຈິງ, ເຊິ່ງເປັນພະປະສົງທີ່ໜ້າອັດສະຈັນຂອງພະເຈົ້າຜູ້ຊົງລິດອຳນາດຍິ່ງໃຫຍ່. ໂດຍຜ່ານຫຼັກຖານທາງວິທະຍາສາດ ແລະ ການຢືນຢັນທາງປະຫວັດສາດ, ພວກເຮົາຈຶ່ງໄດ້ຢືນຢັນວ່າພະເຈົ້າຊົງດຳລົງຢູ່ຢ່າງແທ້ຈິງ. ພະເຈົ້າຂອງພວກເຮົາແມ່ນແຕ່ໄດ້ຊົງເຮັດໃຫ້ກະສັດໄຊຣັສ, ເຊິ່ງເປັນຄົນຕ່າງຊາດ, ເຫຼື້ອມໃສ ແລະ ສັນລະເສີນພະອົງ. ກະສັດໄຊຣັສເປັນທີ່ຮູ້ຈັກໃນນາມກະສັດໄຊຣັສມະຫາລາດໃນປະຫວັດສາດໂລກ. ໃນພະປະສົງຂອງພະເຈົ້າ, ແມ່ນແຕ່ກະສັດຂອງໂລກກໍຖືກໃຊ້ເປັນເພື່ອນຮ່ວມງານຂອງພະເຈົ້າ. ນີ້ແມ່ນພະປະສົງທີ່ໜ້າອັດສະຈັນຂອງພະເຈົ້າຂອງພວກເຮົາ. ຖ້າຢ່າງນັ້ນ, ພວກເຮົາຄວນມີທັດສະນະຄະຕິແນວໃດ ເມື່ອພວກເຮົາພິຈາລະນາເຖິງວຽກງານທີ່ຍິ່ງໃຫຍ່ເຫຼົ່ານີ້ຂອງພະເຈົ້າ? ນີ້ແມ່ນຄຳຖາມສຸດທ້າຍຂອງຂ້າພະເຈົ້າໃນມື້ນີ້. ຂໍໃຫ້ພວກເຮົາມາເບິ່ງພະນິມິດບົດທີ 21 ຂໍ້ທີ 1. ແລ້ວຂ້າພະເຈົ້າກໍໄດ້ເຫັນສະຫວັນໃໝ່ ແລະ ແຜ່ນດິນໂລກໃໝ່. ສະຫວັນແຮກ ແລະ ແຜ່ນດິນໂລກແຮກໄດ້ສູນຫາຍໄປ ແລະ ທະເລກໍບໍ່ມີຄືກັນ. ແລະ ຂ້າພະເຈົ້າກໍໄດ້ເຫັນນະຄອນສັກສິດ ກຸງເຢຣູຊາເລັມໃໝ່ ກຳລັງລົງມາຈາກສະຫວັນ ແລະ ຈາກພະເຈົ້າຕຽມພ້ອມຄືເຈົ້າສາວແຕ່ງຕົວລໍຖ້າພົບເຈົ້າບ່າວຂອງຕົນ. ຂ້າພະເຈົ້າໄດ້ຍິນສຽງດັງອອກມາຈາກບັນລັງ ແລະ ກ່າວວ່າ, ບັດນີ້ບ້ານຂອງພະເຈົ້າຢູ່ກັບມະນຸດ. ພະອົງຈະມີຊີວິດຢູ່ກັບພວກເຂົາ ແລະ ພວກເຂົາກໍຈະໄດ້ເປັນປະຊາຊົນຂອງພະອົງ. ພະເຈົ້າເອງຈະມີຊີວິດຢູ່ກັບພວກເຂົາ ແລະ ພະອົງກໍຈະເປັນພະເຈົ້າຂອງພວກເຂົາ. ພະອົງຈະເຊັດນ້ຳຕາທຸກຢົດຈາກຕາຂອງພວກເຂົາ. ຄວາມຕາຍຈະບໍ່ມີອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ສິ່ງເກົ່າແກ່ໄດ້ສູນຫາຍໄປແລ້ວ. ແລ້ວຜູ້ທີ່ນັ່ງຢູ່ເທິງບັນລັງກໍໄດ້ກ່າວວ່າ, ບັດນີ້ເຮົາໄດ້ສ້າງທຸກສິ່ງຂຶ້ນໃໝ່. ແລະ ພະອົງກ່າວແກ່ຂ້າພະເຈົ້າອີກວ່າ, ຈົ່ງຂຽນໄວ້ດ້ວຍວ່າຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ພະເຈົ້າຊົງກ່າວວ່າ ພະຄຳຂອງພະອົງເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້, ບໍ່ແມ່ນຄວາມບໍ່ຈິງ. ພະອົງຊົງກ່າວວ່າ ພະອົງຈະຊົງເຊັດນ້ຳຕາທຸກຢົດຈາກຕາຂອງພວກເຮົາ ແລະ ໃຫ້ພວກເຮົາເຂົ້າໄປໃນອານາຈັກອັນຕະຫຼອດໄປເປັນນິດ, ບ່ອນທີ່ຈະບໍ່ມີຄວາມຕາຍອີກຕໍ່ໄປ, ຄວາມໂສກເສົ້າ, ການຮ້ອງໄຫ້ ແລະ ຄວາມເຈັບປວດຈະບໍ່ມີອີກຕໍ່ໄປ. ມີພຽງແຕ່ສັນຕິສຸກ ແລະ ຄວາມຊົມຊື່ນ, ຄວາມສຸກ ແລະ ຄວາມປີຕິຍິນດີ ເຊິ່ງຈະດຳລົງຢູ່ຕະຫຼອດໄປ. ໃຜເປັນຜູ້ນຳພາ ແລະ ດຳເນີນການທຸກສິ່ງ ລວມທັງວິທະຍາສາດ ແລະ ປະຫວັດສາດ ຈົນເຖິງປັດຈຸບັນນີ້? ປັດຈຸບັນນີ້ ຜູ້ຄົນເລີ່ມຄຳນຶງເຖິງເລື່ອງນີ້ເທື່ອລະໜ້ອຍ. ຫຼັງຈາກ 3000 ປີຜ່ານໄປ, ຜູ້ຄົນໄດ້ເລີ່ມຄິດວ່າ, ໂອ້, ເປັນຄວາມຈິງທີ່ວ່າພະເຈົ້າໄດ້ຊົງສ້າງໂລກ. ບັນທຶກຂອງພະຄຳພີເປັນຄວາມຈິງ ແລະ ບໍ່ແມ່ນເລື່ອງຕົວະ. ຜູ້ຄົນໃນສະໄໝຂອງໂຢບມີຄວາມຮູ້ທາງວິທະຍາສາດເຊັ່ນນັ້ນບໍ່? ບໍ່ມີ. ໂຢບເອງກໍພຽງແຕ່ໄດ້ບັນທຶກໂດຍຮັບການດົນໃຈຈາກພະວິນຍານຂອງພະເຈົ້າ. ເຖິງຢ່າງໃດກໍຕາມ, ບັນທຶກທັງໝົດໃນພະຄຳພີຖືກພິສູດແລ້ວວ່າເປັນຄວາມຈິງໃນທຸກມື້ນີ້. 170 ປີກ່ອນໄຊຣັສຈະປົດປ່ອຍຊາວອິດສະຣາເອນ, ໄດ້ມີບັນທຶກຫຼາຍຢ່າງກ່ຽວກັບລາວຢູ່ໃນປຶ້ມເອຊາຍາ. ໃນເວລານັ້ນ, ບໍ່ມີໃຜຮູ້ວ່າໄຊຣັສແມ່ນໃຜ. ຢ່າງໃດກໍຕາມ, ຫຼັງຈາກ 170 ປີຜ່ານໄປ, ໄຊຣັສກະສັດແຫ່ງອານາຈັກເປີເຊຍ ໄດ້ປ່ອຍຊາວອິດສະຣາເອນທັງໝົດທີ່ຖືກຈັບໄປເປັນສະເຫຼີຍໃນບາບີໂລນ ແລະ ສັ່ງໃຫ້ພວກເຂົາສ້າງພະວິຫານສຳລັບພະເຈົ້າ. ໂດຍຜູ້ປະກາດພະຄຳດານີເອນ ທີ່ອາໄສຢູ່ໃນສະໄໝຂອງອານາຈັກບາບີໂລນ, ພະເຈົ້າໄດ້ຊົງທຳນາຍວ່າອານາຈັກກະເລັກຈະປາກົດຂຶ້ນໃນຫຼາຍຮ້ອຍປີຕໍ່ມາ. ພວກເຮົາສາມາດຮູ້ໄດ້ວ່າພະຄຳຂອງພະເຈົ້ານັ້ນໜ້າເຊື່ອຖື ແລະ ແທ້ຈິງຫຼາຍພຽງໃດ. ພະນິມິດບົດທີ 21 ກໍເປັນສ່ວນໜຶ່ງຂອງພະຄຳພີເຊັ່ນກັນ, ແມ່ນບໍ່? ພະເຈົ້າໄດ້ຊົງປະທັບຕາໃສ່ພະຄຳຂອງພະອົງວ່າ, ຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ແລະ ຊົງກ່າວວ່າ, ເຈົ້າຈະບໍ່ມີວັນທົນທຸກພາຍໃຕ້ແອກແຫ່ງຄວາມຕາຍ. ຈະບໍ່ມີຄວາມໂສກເສົ້າອີກຕໍ່ໄປໃນໂລກທີ່ພວກເຮົາຈະໄປ. ຈະບໍ່ມີຄວາມເຈັບປວດອີກຕໍ່ໄປໃນອະນາຄົດຂອງເຈົ້າ. ຖ້ອຍຄຳຢ່າງຫຼວງຫຼາຍເຊັ່ນນີ້ໄດ້ຖືກລະເວັ້ນໃນທີ່ນີ້, ແຕ່ເມື່ອພວກເຮົາພະຍາຍາມເຂົ້າໃຈຄວາມໝາຍທີ່ເຊື່ອງຊ້ອນໄວ້ຢູ່ເບື້ອງຫຼັງຖ້ອຍຄຳເຫຼົ່ານັ້ນ, ມັນກໍໄດ້ບັນຈຸສິ່ງຕ່າງໆຢ່າງຫຼວງຫຼາຍ. ໃນອານາຈັກສະຫວັນ, ພວກເຮົາຈະບໍ່ເຖົ້າແກ່, ແມ່ນບໍ່? ພວກເຮົາຈະບໍ່ຂີ້ຮ້າຍເຊັ່ນກັນ. ພວກເຮົາທຸກຄົນຈະກາຍເປັນທູດສະຫວັນທີ່ງົດງາມ. ຜູ້ຄົນມັກຈົ່ມໃຫ້ພະເຈົ້າວ່າບາງຄົນເບິ່ງໜ້າຕາບໍ່ດີ ໃນຂະນະທີ່ບາງຄົນເບິ່ງໜ້າຕາດີ. ພະເຈົ້າ, ເປັນຫຍັງພະອົງຈຶ່ງສ້າງທຸກສິ່ງບໍ່ຍຸຕິທຳຫຼາຍພຽງນີ້? ພວກເຮົາບໍ່ຄວນຈົ່ມແບບນີ້ ເພາະພວກເຮົາຍັງຢູ່ໃນຂະບວນການຂອງການຖືກສ້າງ. ຂໍໃຫ້ພວກເຮົາລໍຖ້າເບິ່ງວ່າຫຼັງຈາກພວກເຮົາຖືກສ້າງຢ່າງສົມບູນແລ້ວ ພວກເຮົາຈະເບິ່ງເປັນແນວໃດ. ບັນດາທ່ານ, ດຽວນີ້ພວກເຮົາກຳລັງຖືກສ້າງ. ບໍ່ມີສິ່ງໃດຖືກສ້າງຢ່າງສົມບູນເທື່ອ ແລະ ທຸກສິ່ງຍັງຢູ່ໃນຂະບວນການຂອງການສ້າງຝ່າຍຈິດວິນຍານ. ທຸກສິ່ງຈະຖືກເຮັດໃຫ້ສຳເລັດເປັນຈິງຕາມພະຄຳໃນພະຄຳພີ. ຂໍໃຫ້ພວກເຮົາມີຄວາມໝັ້ນໃຈໃນພະຄຳພີຫຼາຍຍິ່ງຂຶ້ນ. ຂໍໃຫ້ພວກເຮົາມາຊອກຫາອີກຂໍ້ພະຄຳໜຶ່ງໃນພະນິມິດບົດທີ 22 ຂໍ້ທີ 1. ແລ້ວທູດສະຫວັນຕົນນັ້ນກໍໄດ້ໃຫ້ຂ້າພະເຈົ້າເຫັນແມ່ນ້ຳແຫ່ງຊີວິດ ເປັນແມ່ນ້ຳທີ່ໃສດັ່ງແກ້ວ ມາຈາກບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າ ແລະ ໄຫຼລົງທາງກາງຖະໜົນຫົນທາງຂອງນະຄອນ. ແຕ່ລະຂ້າງຂອງແມ່ນ້ຳມີຕົ້ນໄມ້ແຫ່ງຊີວິດ ເຊິ່ງເກີດໝາກ 12 ຄັ້ງຕໍ່ປີ, ແຕ່ລະເດືອນເກີດໝາກເທື່ອໜຶ່ງ. ໃບຂອງຕົ້ນໄມ້ນີ້ໃຊ້ຮັກສາຊົນຊາດທັງຫຼາຍໃຫ້ດີພະຍາດ. ຢູ່ໃນນະຄອນນີ້ບໍ່ມີສິ່ງໃດທີ່ຕົກຢູ່ໃນຄຳສາບແຊ່ງຂອງພະເຈົ້າ, ບັນລັງຂອງພະເຈົ້າ ແລະ ຂອງລູກແກະພະເຈົ້າຈະຕັ້ງຢູ່ໃນນະຄອນນີ້ ແລະ ພວກຜູ້ຮັບໃຊ້ຂອງພະອົງຈະນະມັດສະການພະອົງ. ພວກເຂົາຈະເຫັນພະເຈົ້າໜ້າຕໍ່ໜ້າ ແລະ ຈະມີຊື່ຂອງພະອົງປະທັບຕາໃສ່ໜ້າຜາກຂອງພວກເຂົາໄວ້. ກາງຄືນຈະບໍ່ມີອີກຕໍ່ໄປ ແລະ ພວກເຂົາຈະບໍ່ຕ້ອງການແສງໂຄມໄຟ ຫຼື ແສງຕາເວັນ, ເພາະວ່າພະຜູ້ເປັນເຈົ້າຈະເປັນແສງແຈ້ງຂອງພວກເຂົາ ແລະ ພວກເຂົາຈະປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ພະຄຳເຫຼົ່ານີ້ຖືກບັນທຶກໄວ້ຢູ່ໃສ? ເນື່ອງຈາກພະຄຳເຫຼົ່ານີ້ຖືກບັນທຶກໄວ້ໃນພະຄຳພີ, ພວກມັນຈະຖືກເຮັດໃຫ້ສຳເລັດເປັນຈິງຢ່າງແນ່ນອນ. ຂໍໃຫ້ພວກເຮົາມາສືບຕໍ່ດ້ວຍຂໍ້ທີ 6. ແລ້ວທູດສະຫວັນກໍໄດ້ກ່າວແກ່ຂ້າພະເຈົ້າວ່າ, ຂໍ້ຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ແລ້ວພະຜູ້ເປັນເຈົ້າອົງເປັນພະເຈົ້າ, ຜູ້ທີ່ໃຫ້ພະວິນຍານຂອງພະອົງແກ່ພວກຜູ້ປະກາດພະຄຳ, ກໍໄດ້ສົ່ງທູດສະຫວັນຂອງພະອົງລົງມາ, ເພື່ອສະແດງໃຫ້ພວກຜູ້ຮັບໃຊ້ຂອງພະອົງຮູ້ວ່າ ຈະເກີດຫຍັງຂຶ້ນອີກໃນບໍ່ຊ້າ. ໃນພະນິມິດບົດທີ 22 ມີບັນທຶກໄວ້ວ່າ, ພວກເຂົາຈະປົກຄອງດັ່ງກະສັດຢູ່ຕະຫຼອດໄປເປັນນິດ. ພະຄຳເຫຼົ່ານີ້ຍັງເປັນຄວາມຈິງຢູ່ໃນພະຄຳພີ. ພະນິມິດບົດທີ 21 ແລະ 22 ອະທິບາຍເຖິງສະຫງ່າລາສີອັນຮຸ່ງເຮືອງໃນອະນາຄົດຂອງພວກເຮົາ. ພະເຈົ້າເອງໄດ້ຊົງເຮັດໃຫ້ພວກເຮົາໝັ້ນໃຈໃນເລື່ອງນີ້ ດ້ວຍພະຄຳທີ່ວ່າ, ຂໍ້ຄຳເຫຼົ່ານີ້ເປັນຄວາມຈິງ ແລະ ເປັນທີ່ເຊື່ອຖືໄດ້. ຈົ່ງຕັ້ງໃຈຟັງ. ໂດຍການມີຄວາມຫວັງນີ້, ຂໍໃຫ້ພວກເຮົາແລ່ນແຂ່ງຂັນແຫ່ງຄວາມເຊື່ອຢ່າງໜັກແໜ້ນຫຼາຍຍິ່ງຂຶ້ນ, ເພື່ອທີ່ຈະບໍ່ມີຜູ້ໃດປະຖິ້ມທາງໄປສູ່ອານາຈັກສະຫວັນ. ຫວັງວ່າສະມາຊິກແຫ່ງຊີໂອນທຸກຄົນຈະເຂົ້າສູ່ອານາຈັກສະຫວັນນຳກັນ. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ພຽງເທົ່ານີ້. ຂໍຂອບໃຈ.